ຂໍກາບທັກທາຍສະບາຍດີເນາະ, ຕອນນີ້ເຮົາຢູ່ທີ່ໜ້າວັດບ້ານເວີນເໜືອເນາະ, ບ້ານເວີນເໜືອ ເມືອງໄຊບູລີ ແຂວງສະຫວັນນະເຂດ ຊັ້ນຊະເນາະ. ຕອນນີ້ເຮົາຊິເຂົ້າໄປທາງວັດເນາະ, ມາກໍມາເໜັບດອກໄມ້ສາກ່ອນເນາະ, ມາເໜັບດອກໄມ້ນຳເພິ່ນ ແລ້ວກໍຊິເຂົ້າໄປເບິ່ງພິທີການຟ້ອນເນາະ, ການຟ້ອນການແຫ່ທາງພີ່ນ້ອງຊາວບ້ານເວີນເໜືອເນາະ ເມືອງໄຊບູລີ ຢູ່ຊັ້ນຊະເນາະ. ໄປເບິ່ງນຳກັນພີ່ນ້ອງເນາະ, ເຂົ້າທາງວັດເນາະ. ອັນນີ້ກໍຄືຂະບວນແຫ່ເນາະ, ຂະບວນແຫ່ ຫຼືວ່າຂະບວນຟ້ອນສິລະປະເນາະ, ກໍທຸກໆປີກໍໜ້າຈະມີທຸກປີເນາະ, ເພາະວ່າປີນີ້ກໍແອັດກໍມາປີແລກຊັ້ນຊະເນາະ, ກໍຜູ້ຄົນກໍຫຼວງຫຼາຍເນາະ, ຄຶກຄື້ນດີຊັ້ນຊະເນາະ. ນີ້ກໍຄືອັນບັນຍາກາດພາຍໃນວັດເນາະ ບ້ານເວີນຊັ້ນຊະເນາະ, ເວີນເໜືອ. ວັດເວີນເໜືອນີ້ກໍເປັນວັດໃຫຍ່ເນາະ, ວັດໃຫຍ່ວັດໜຶ່ງຊັ້ນຊະເນາະ. ເບິ່ງການປະດັບປະດາ ຫຼືວ່າການເຄຫະສະຖານເພິ່ນນີ້ກໍວ່າສວຍງາມເນາະ, ຫຼູຫຼາເນາະ, ເປັນສິມບໍ ເປັນສາລາໂຮງທຳ ເປັນຫໍກອງ ເປັນເຮືອນຄົວ ເປັນຫ້ອງນ້ຳຫ້ອງໃນເນາະ. ໂອ້ ຈັດສັນໄດ້ດີຊັ້ນຊະ, ເດີ່ນກໍກວ້າງຂວາງດີ. ອັນນີ້ກໍຄືທາງໜ່ວຍສິລະປະຊັ້ນຊະ ພີ່ນ້ອງບ້ານເວີນເໜືອເນາະ. ກໍມັກການແຕ່ງຕົວເພິ່ນເນາະ ຊັ້ນຊະ ບ້ານເວີນເໜືອນີ້ເນາະ, ການແຕ່ງຕົວ ຫຼືວ່າການນຸ່ງຖື ຫຼືວ່າການປະຕິບັດຕາມຮີດຄອງເນາະ, ນຸ່ງສິ້ນໄໝ ແພບ່ຽງບ້າຍ ແພມັດແອວ ທຳນອງນີ້ເນາະ, ກໍສະແດງວ່ານັບຖືກັນມາເປັນສືບທອດກັນມາເນາະ ຊັ້ນຊະ ຕັ້ງແຕ່ບັນພະບຸລຸດຂອງເຮົາເນາະ. ກະສິລະປະນີ້ກະຫາໄດ້ຍາກພີ່ນ້ອງເນາະ, ຫາໄດ້ເບິ່ງໄດ້ຍາກໄດ໋ເນາະ ສິລະປະເນາະ. ບາງວັດ ບາງບ້ານ ບາງເຂດ ບາງນີ້ອາດຈະບໍ່ມີເລີຍເນາະ. ນີ້ກໍຍັງ ເພິ່ນຍັງຖືແບບຮີດຄອງແບບນີ້ ສະແດງວ່າຫຼູຫຼາເນາະ. ແອັດມາບ້ານເວີນເໜືອນີ້ກະຮູ້ສຶກແບບເປັນມັກໜາວລຸກແບບໜຶ່ງເນາະ, ເພາະວ່າເຂົ້າມາໃນສະຖານທີ່ ຫຼືວ່າການຈັດງານເພິ່ນນີ້ແບບ ເພິ່ນເຮັດເໝືອນແບບອະລັງການແບບໃດແບບໜຶ່ງເນາະ. ສຸດຍອດເນາະ ສຸດຍອດເນາະ, ຍົກມືໃຫ້ເນາະ. ອັນນີ້ກໍຄືຂະບວນນາງລຳບ້ານເວີນເໜືອເຮົາເນາະ, ກໍຫຼວງຫຼາຍເນາະ, ເບິ່ງໃສ່ຈຳນວນຄົນເນາະ, ຂະບວນເນາະ. ມີແຕ່ຜູ້ຈົບໆງາມໆ ວ່າຊັ້ນຊະເນາະ ບ້ານເວີນເໜືອນີ້. ມື້ນີ້ກໍຊິເປັນມື້ວັນທີ 15 ວ່າຊັ້ນຊະເນາະ, ເດືອນ 5 2026 ເນາະ, ທີ່ວັດບ້ານເວີນເໜືອເນາະ ເມືອງໄຊບູລີ ແຂວງສະຫວັນນະເຂດຊະ. ສະຖານທີ່ເພິ່ນກະກວ້າງໃຫຍ່ເນາະ, ນີ້ຈະປູແບບເບຕົງ ປູປູນເນາະ. ອັນນີ້ກະນ້ອງໆນັກຮຽນເນາະ, ມີທັງສິລະປະ ທັງນ້ອງໆຮຽນນຳເນາະ. ການເຂົ້າມາຊົມ ການເຂົ້າມາໃຫ້ກຳລັງໃຈ ຄົນກໍຫຼວງຫຼາຍເນາະ, ເບິ່ງດູເນາະ ເຕັມເລີຍວ່າຊັ້ນຊະ. ສະແດງວ່າບ້ານເວີນເໜືອນີ້ກະຈັດງານນີ້ກໍວ່າບໍ່ແພ້ບ້ານໃດເນາະ, ຍິ່ງໃຫຍ່ເນາະ, ພ້ອມພຽງສາມັກຄີກັນດີເນາະ. ການນຸ່ງຖືເນາະ, ການໃສ່ຊຸດເພິ່ນເນາະ, ເບິ່ງພີ່ນ້ອງເນາະ, ເບິ່ງແລ້ວກະເພີນໆ ສະອາດຕາເດ້ເນາະ, ສວຍງາມເນາະ ເພິ່ນຊະ. ການລອຍລຳທຳເພງເພິ່ນກະສວຍງາມເນາະ. ກະຊິລົງໂຕພໍດີເນາະ ກັບການເຕັ້ນລຳແບບນີ້ເນາະ, ຢູ່ໃນວັດໃນວາເພິ່ນຊະເນາະ. ການນຸ່ງຖືແບບນີ້ນີ້ ໂອ້ ແອັດກໍມັກ ມັກແຮງເນາະ, ມັກຫຼາຍເນາະ ຊຸດນີ້ນະ. ສະຖານທີ່ວັດວາສາສະໜາເນາະ, ນຸ່ງສິ້ນໄໝ ແພບ່ຽງບ້າຍ ເກົ້າຜົມ ມວຍຜົມ ກໍຊິປະມານນີ້ເນາະ. ດູແລ້ວກໍດູເພີນໆ ກໍຖືກຕາມຮີດຄອງປະເພນີແດ່ ກໍສວຍງາມແດ່ເນາະ, ກໍຖືກຕາມສະຖານທີ່ແດ່ວ່າຊັ້ນຊະເນາະ. ເບິ່ງແລ້ວກໍ ໂອ້ ສຸດຍອດ ສຸດຍອດເນາະ, ເພີນໄປນຳເນາະ. ການນຸ່ງຖື ການແຕ່ງຕົວຕ່າງໆ ຄວນເອົາແບບຢ່າງເນາະ, ຄວນເອົາແບບຢ່າງໃນວັດໃນວາ. ເບິ່ງແລ້ວກໍຮູ້ສຶກແບບອົບອຸ່ນເນາະ ຫຼືວ່າແບບໃດແບບໜຶ່ງເນາະ ຊັ້ນໆເນາະ. ນີ້ເນາະ ການແຕ່ງຕົວເພິ່ນ. ໂອ້ ສຸດຍອດ. ບາງຄຳກະຊິອອກມາເປັນຄຳບັນຍາຍບໍ່ໄດ້ເນາະ ແຕ່ວ່າຮູ້ສຶກແບບໃນໃຈແບບວ່າ ໂອ້ ສຸດຍອດແລ້ວ ວ່າຊັ້ນຊະ. ອັນນີ້ຈະເປັນຊຸດອີກຊຸດໜຶ່ງແຫຼະເນາະ ບໍ່ແມ່ນວ່າຜູ້ເກົ່າເນາະ ຊຸດສີຂຽວ ຊຸດສີຟ້າທີ່ໄປເມື່ອກ່ອນນີ້ກະອີກຊຸດໜຶ່ງເນາະ ເປັນທີມໜຶ່ງ ວ່າຊັ້ນຊະ. ແຕ່ບ້ານເວີນເໜືອນີ້ກະເປັນບ້ານໃຫຍ່ເລີຍເນາະ ແຕ່ວ່າບ້ານເວີນເໜືອນີ້ກະຊິມີຈັກຫຼັງຄາ ແອດກະຍັງບໍ່ຮູ້ຈັກເນາະ ແຕ່ວ່າຜູ້ຄົນທີ່ເຂົ້າມາໃນງານນີ້ສະແດງວ່າຫຼວງຫຼາຍ ເພາະວ່າເປັນບ້ານໃຫຍ່ເນາະ ຕິດກັນ ກະມີເວີນເໜືອ ເວີນໃຕ້ ເວີນອີ່ຫຍັງຕ່າງໆ ມັນສາມສີ່ເວີນເນາະ ແລ້ວກະຕິດກັບບ້ານອີ່ຫຍັງແດ່ເນາະ ເພາະວ່າກະກວ້າງໃຫຍ່ເນາະ ເຂົ້າມານີ້ອາດຈະຫຼົງຊອຍນະ ບາງເທື່ອເນາະ ເຂົ້າມານີ້ຈັກຊອຍໃດເປັນຊອຍໃດເດ້ ຖ້າມັນເວີນນີ້ນະ. ໜ້າຍິ້ມແຍ້ມແຈ່ມໃສເນາະ ວ່າຊັ້ນຊະ ຮັບແຂກຮັບຄົນ ວ່າຊັ້ນຊະເນາະ. ຕາມແອດທີ່ຍ່າງໆຜ່ານໆໄປມານີ້ ດູການພຶດຕິກຳ ຫຼືວ່າການຊຸມຊົນຂອງເຂົາເຈົ້ານີ້ນະ ເຂົາເຈົ້າຈະໃຫ້ກຽດຄົນຕ່າງບ້ານຕ່າງເມືອງເນາະ ວ່າຊັ້ນຊະ. ອີກຢ່າງໜຶ່ງທີ່ເຮົາແບບ ປຶ້ມເນາະ ປຶ້ມປີຕິວ່າຊັ້ນຊະ ທີ່ມາບ້ານເວີນເໜືອນີ້ນະ ແລະກະບໍ່ມີພວກຂີ້ເຫຼົ້າເມົາຢາ ພວກເຮຮາກົນກວນນີ້ບໍ່ຄ່ອຍມີ ບໍ່ຄ່ອຍເຫັນເນາະ ມາເວີນເໜືອເນາະ. ມັນຈະມີແຕ່ພວກ ມີແຕ່ຜູ້ດີໆ ຈົບໆງາມໆ ຈັ່ງຊັ້ນເນາະ. ເບິ່ງທ່າທາງ ເບິ່ງການທຳບຸນ ເຂົາເຈົ້າກະຕັ້ງອົກຕັ້ງໃຈເນາະ ດູແລ້ວກະເປັນລະບຽບຮຽບຮ້ອຍເນາະ. ໄດ້ເຫັນໄດ້ປະເຊີນພົບນີ້ກະວ່າເພີນໆເນາະ ເພີນໆດີ ເພີນໆຕາ ສຸພາບຮຽບຮ້ອຍ. ໂອ້ ສຸດຍອດ ສຸດຍອດເນາະ. ຄລິບນີ້ກໍຂໍຂອບອົກຂອບໃຈເນາະ ທາງພີ່ນ້ອງທາງບ້ານເວີນເໜືອເນາະ ທີ່ແອດໄດ້ມາຖ່າຍວ່າຊັ້ນຊະ ຖ່າຍທອດໃຫ້ພີ່ນ້ອງຊາວໂລກ ຫຼືວ່າຊາວຕ່າງບ້ານຕ່າງແຂວງໄດ້ເຫັນ ໄດ້ປະສົບພົບພໍ້ເນາະ ປະເພນີວັດທະນະທຳບ້ານເວີນເໜືອວ່າຊັ້ນຊະ. ຂໍຂອບໃຈທຸກການຕິຊົມ ຂໍຂອບໃຈທຸກຍອດວິວ ຂໍຂອບໃຈທຸກການຕິດຕາມເນາະ ຂໍຂອບໃຈ.